ພາສາມຶງກັບພາສາມຶງ ອີສານ ຮ້ອຍເອັດ ສະກົນນະຄອນ ຫຼືວ່າກາລະສິນ ຫຼືວ່າອຸດອນ ໜອງຄາຍນະ ພາສາມຶງ ບໍ່ມີໃຜຊິຢາກໄປເອົາຂອງມຶງ. ໂອ້ຍ ລາວນີ້ກະລາວເວົ້າຈັ່ງຊີ້ ໃຫ້ກູວ່າເກືອ ມຶງວ່າເກຍ ໃຫ້ກູວ່າເຮືອ ມຶງວ່າເຮຍ ໃຫ້ກູວ່າເມື່ອ ມຶງວ່າເມຍ. ໂອ້ຍ ອີປ້າ ກູເຫັນມຶງຫຼາຍຄລິບແລ້ວ ກູຈະດ່າໃຫ້ສະໃຈເໝືອນທີ່ກູດ່າຂະເໝນນະ. ກູເກງໃຈຄົນລາວທີ່ເຂົາດີໆ ກູເກງໃຈເຂົາ. ກູໄມ່ຢາກຈະດ່າມຶງແລ້ວນະ ອີປ້າ. ພາສາຂອງໃຄກໍພາສາຂອງມັນ ມຶງໄມ່ຕ້ອງມາເຫົ່າ ມຶງໄມ່ຕ້ອງມາຫອນ ມານັ່ງພູດ ອີປ້າ ອີແກ່ ອີຫ່າ. ມຶງພູດທຳສາກະເບືອລ້າງແຄ້ນອະໄລລະ? ໄອ້ເລື່ອງນ້ຳຈິ້ມຊີຟູດອະ ມຶງຈົບໆໄປໄດ້ໄໝ? ອີແຕດໃຫຍ່ກວ່າໜ້າ ກູຈະລຽກນ້ຳຈິ້ມຊີຟູດ ມັນຈະທຳໄມມຶງລະ? ມັນໄປໜັກຫົວກະບານໂຄດພໍ່ໂຄດແມ່ມຶງຫຼືໄງ? ກູໄປຫຍິບຢືມພາສາ ກູໄປເອົາແຈ່ວສົ້ມຂອງມຶງມາເຫຼີ? ວິທີທຳກໍໄມ່ເໝືອນກັນ ມັນໄມ່ມີອະໄລທີ່ເໝືອນກັນກັບລາວເລີຍ. ມານັ່ງພູດນັ່ງເຫົ່າທຳເຫ້ຍອະໄລລະ? ກູຈະເອົາພາສາອະໄລມາໃຊ້ມັນກໍເລື່ອງຂອງກູ ກູໄມ່ໄດ້ເອົາພາສາມຶງກໍພໍແລ້ວ. ມຶງບອກວ່າຄົນໄທດັດຈະລິດລຽກນ້ຳຈິ້ມຊີຟູດອະ ແລ້ວຕົວຂອງມຶງອະ ພູດພາສາອັງກິດອະ ເອີຍ ມຶງກໍດັດຈະລິດເໝືອນກັນນັ້ນແຫຼະ ອີຫ່າ. ກູຈະອະໄລມຶງໃຫ້ນະ ກູນະເປັນຄົນໄທ ກູໄມ່ມານັ່ງພູດເລື່ອງອະໄລກະຈິບກະຈັບ ເລື່ອງນ້ຳຈິ້ມ ກູໄມ່ເຄີຍພູດ. ມຶງພູດຂອງພວກມຶງຂຶ້ນມາເອງ. ໄທກໍຄືໄທຄ່ະ ມຶງໄມ່ຕ້ອງມາບີບບັງຄັບໃຫ້ໄທໄປເປັນລາວ. ມຶງຢ່າທຳນິໄສເໝືອນໄອ້ພວກຂະເໝນຊັ້ນຕ່ຳ. ມຶງໄມ່ຕ້ອງມາບີບບັງຄັບໃຫ້ໃຄເປັນໃຄ. ເຮົາເປັນຕົວຂອງຕົວເອງ. ໄທກໍຄືໄທ ລາວກໍຄືລາວ ຂະເໝນກໍຄືຂະເໝນ. ມຶງໄມ່ຕ້ອງເອົາມາປະປົນກັນຄ່ະ ອີຫ່າລາກ. ก่อนอื่นต้องขออนุญาตพี่สาวทั้งสองคนด้วยนะครับ นะฮะ วันนี้นะครับ เราก็เห็นแล้วครับว่าสิ่งที่คนไทยเขาพูด เขารู้จักแยกแยะ ก่อนอื่นผมต้องถามพี่สาวที่ออกมาพูดเรื่องภาษากันแล้วกันเนาะ พี่สาวต้องการอิหยังมากกว่า ตอนนี้บอกเลยว่าคนลาวที่เฮ็ดงานในประเทศไทยเนี่ย ได้รับผลกระทบเด้นะครับ เฮาเห็นคลิปนะครับ ที่เอื้อยออกมาบอกว่าภาษาเนาะ ສະກົນນະຄອນ ຈັງຫວັດເລີຍ ທີ່ເອີ້ນດ້ວຍສຳນຽງທ້ອງຖິ່ນ ເກືອເຂົາກໍວ່າເກຍ นะครับ ເຮືອກໍວ່າເຮຍ ອັນນີ້ຢ່າໄປບູລລີເຂົາເດ້ ພາສາທ້ອງຖິ່ນແຕ່ລະພາສານະ ມັນຈະມີເອກະລັກນະ ທີ່ຄ້າຍຄຶງກັນ ແລະ ມັນກໍຈະແຕກຕ່າງກັນ ຈັງຫວັດເລີຍກໍພູດເໜີໄປອີກໜຶ່ງນະ ອຸດອນເຂົາກໍພູດໄປອີກຢ່າງໜຶ່ງ ໄຊຍະພູມເຂົາກໍພູດເໜີໄປອີກຢ່າງໜຶ່ງ ນະຄອນພະນົມ ພູໄທ ຫຼາກຫຼາຍພາສາປະເທດໄທນະຮະ ເໜືອ ກາງ ອີສານ ໃຕ້ นะครับ เพราะฉะนั้นนะครับ วันนี้นะครับ เราก็เห็นคลิปวิดีโอที่สาว อาจจะเป็นคนลาวที่อยู่ USA พยายามที่ออกจะมาพูดนะครับ เรื่องราวของ หนึ่ง น้ำจิ้มซีฟู้ด ที่บอกว่าคนไทยเนี่ยไปเคลมนะครับ ไปเคลมภาษาคนอื่นว่าซั่น อันนี้ยกตัวอย่างเนาะ ซีฟู้ดนี่บ่แม่นภาษาไทยว่าซั่น ถ้าเราไม่พูดว่าซีฟู้ดเนี่ย แล้วคนทั่วโลกเขาจะรู้จักเหรอครับ เอื้อย เนาะ คำว่าซีฟู้ดเนี่ย เขียนก็เป็นภาษาไทยนะ อาจจะโกอินเตอร์นะครับ เพราะว่าประเทศไทยเนี่ยเป็นประเทศที่ผู้คนทั่วโลกเข้ามาเที่ยวนะ สร้างมูลค่าของสิ่งที่บอกได้เลยว่าประเทศไทยไม่ว่าจะเป็นอาหารนี่แหละครับ น้ำจิ้มก็จะโกอินเตอร์นะครับ อย่างเช่นต้มยำกุ้งอย่างเงี้ยเนาะ ก็เป็นที่รู้จัก แต่ไทยก็คิดว่าต้มยำกุ้งเนี่ยก็เป็นเมนูของคนไทย คนไทยเขาก็เอาไปขึ้นทะเบียนทางยูเนสโก วัฒนธรรมที่จับต้องไม่ได้ แต่น้ำจิ้มซีฟู้ดประเทศไทยเขาก็ไม่ได้ไปขึ้นทะเบียนนะ ใครจะเอาไปทำเอาไปกินก็แล้วแต่ ก็ให้เครดิตประเทศไทยเขานะครับ นั่นแหละ และประเด็นมันมีอยู่ว่าประเทศไทยไปเคลมเอาแจ่วส้มมาเป็นน้ำจิ้มซีฟู้ด ประเด็นมันอยู่ตรงนั้นนะฮะ ถ้าเราไม่ขุดค้นประเด็นนะครับ แล้วพูดไป ตอนนี้เป็นวงกว้างเลยครับ มีคนไทยบางคน สองคน สามคน ที่เขาพูดในลักษณะแรงกับพี่น้องแรงงานลาวของพวกเฮา ซึ่งผมว่าฟังแล้วก็บ่สบายใจ นอนก็บ่หลับเนาะ บางคนก็ไล่เฮากลับบ้านไปเด้ อันนี้เรื่องจริง เพราะฉะนั้นพี่สาวที่ออกมาเว้าเนาะ สร้างประเด็นเรื่องภาษาเนี่ยนะ ภาษาไทยก็คือภาษาไทย ภาษาลาวก็คือภาษาลาวเนาะ เอื้อยมีหลักฐานอีหยังที่จะมาบอกว่า 20 จังหวัดนะ บ่รวมนะ บ่รวม 20 16 จังหวัดทางภาคอีสานของประเทศไทย ที่มีส่วนบอกว่า แต่ก่อนเป็นของประเทศลาวนะครับ แต่ก่อนเป็นอาณาจักรที่เอื้อยบอก อันนี้เกิดทีหลังนะ บ่ฮู้เนาะ ก็อยากฟังจากผู้ใหญ่ คนไทยหรือคนลาวก็แล้วแต่ที่เพิ่นให้ความรู้เฮา เฮาก็จะรับฟังนะ คนลาวคนไทยนิสัยคล้ายกันเนาะ แล้วภาษาปากเว้าก็คล้ายกัน สื่อสารกันเข้าใจโดยที่บ่มีล่ามแปลเนาะ ข้อยเชื่อว่าเนี่ยครับ คนลาวเฮาก็อาจจะแยกแยะออก และคนไทยเพิ่นก็จะแยกแยะเนาะ ຕອນກ່ອນໜ້າຈະມີການກະທົບກະທັ່ງ ແລະ ມີການເວົ້ານີ້ ແລະ ກໍມີການອອກມາຕອບໂຕ້ດ້ວຍຄຳເວົ້າທີ່ຮຸນແຮງນະຄັບ. ຢ່າງເຊັ່ນ ອ້າຍຄົນໜຶ່ງທີ່ລາວຢູ່ຕ່າງປະເທດ ລາວກໍໃຊ້ຄຳເວົ້າທີ່ຮຸນແຮງ. ຖ້າເອື້ອຍທີ່ຢູ່ຕ່າງປະເທດເນາະ ອອກມາຍົກຕົວຢ່າງພາສານີ້ ຖ້າເອື້ອຍເປີດໃຈຮັບຟັງນະ ມັນກໍຊິຄຸຍກັນໄດ້ ມັນກໍຊິເວົ້າກັນໄດ້ເດ້. ແຕ່ຖ້າຫາກເອື້ອຍບໍ່ເປີດໃຈຮັບຟັງ ເວົ້າກັນໄປມັນກໍບໍ່ຈົບເດ້ ດ້ວຍອາລົມນະ ດ້ວຍຄວາມທີ່ເຊື່ອວ່າມັນເປັນແບບນີ້ ແລ້ວກໍມາຕອບໂຕ້ກັບຄົນໄທ ກໍບໍ່ເປັນຫຍັງເນາະ. ຖ້າເອື້ອຍຄົນລາວເຮົານີ້ແຫຼະທີ່ຢູ່ USA ເນາະ ຢາກລອງດີກັບລະບົບໄທ ກໍບໍ່ເປັນຫຍັງເນາະ. ດຽວຄົນໄທເພິ່ນຈະຈັດໃຫ້ເອື້ອຍເອງ. ເອື້ອຍກໍເຮັດຄລິບອອກມາຫຼາຍໆນະ. ຖ້າຄົນເຮົາຈະຈະເລີນທາງຄວາມຄິດເນາະ, ຄົນເຮົາຈະພັດທະນາລູກຫຼານ ຫຼືວ່າບຸກຄະລາກອນທີ່ຢູ່ອ້ອມຂ້າງເຮົາ, ເຮົາຕ້ອງພັດທະນາຕົວເຮົາເອງເດ້. ເປັນຄົນທີ່ຮັບຟັງນະ ຈັ່ງຊິເວົ້າກັນໄດ້. ຖ້າເອົາອາລົມມາເວົ້າກັນນະ, ຖ້າເອົາຄວາມທີ່ຢືນດື້ນະ ດ້ວຍຄວາມທີ່ບໍ່ມັກຢູ່ແລ້ວ ຈັ່ງໃດກໍເວົ້າກັນບໍ່ຈົບເດ້ເອື້ອຍນະ. ປະເດັນນີ້ຂ້ອຍຄິດວ່າອາດຈະບໍ່ຈົບງ່າຍໆເນາະ, ອາດຈະເປັນປະເດັນວົງກວ້າງ, ອາດຈະມີປະເດັນມາໃໝ່ເລື້ອຍໆ ເລື້ອຍໆ ຈາກເຂົ້າໜຽວໝາກມ່ວງເປັນແຈ່ວສົ້ມເນາະ, ຈາກພະແກ້ວມໍລະກົດ ແລ້ວກໍຈາກພາກອີສານຂອງປະເທດໄທເຄີຍເປັນຂອງລາວ, ຕໍ່ໄປອາດຈະເປັນແຈ່ວປາແດກເດ້. ແຈ່ວປາແດກອາດຈະເປັນຂອງລາວກໍວ່າໄດ້ເນາະ. ເພາະວ່າອີ່ຫຍັງວະຕິ ເຂົາກໍບອກວ່າຄົນລາວເຮົານີ້ກິນເຂົ້າໜຽວເປັນຫຼັກ, ເຂົ້າໜຽວກໍເປັນອາຫານລາວເປັນຫຼັກ ກໍແມ່ນຢູ່ເນາະ. ແຕ່ຢ່າລືມວ່າຄົນໄທທາງອີສານເພິ່ນກໍກິນເຂົ້າໜຽວຫຼາຍກວ່າບ້ານເຮົາເລີຍເອື້ອຍເນາະ. ເພາະສະນັ້ນ ການທີ່ເຮົາເອົາປະເດັນນີ້ຂຶ້ນມາເວົ້າເນາະ ມັນກໍເຮັດໃຫ້ເກີດການໂຕ້ຖຽງກັນ ດ້ວຍຄວາມທີ່ບາງຄົນກໍເຊື່ອອີກແບບໜຶ່ງນະຮະ. ຂ້ອຍກໍເກີດບໍ່ທັນດອກ ແຕ່ວ່າຂ້ອຍຟັງນີ້ ຂ້ອຍຕິດໃຈຕົງທີ່ວ່າ ປະເດັນທີ່ສ້າງຂຶ້ນມາແລ້ວເຮັດໃຫ້ຄົນໄທເຂົາມອງເຮົາໃນແງ່ລົບ ແລ້ວກໍມອງບຸກຄົນອື່ນທີ່ເຂົາບໍ່ໄດ້ກ່ຽວຂ້ອງເລື່ອງເຂົ້າໜຽວໝາກມ່ວງຫຼັກໆເລີຍນະ ກະໂດນ. ຄົນໄທເຂົາຖາມ ຄົນໄທເຂົາແຊະ ເວລາເຮັດງານເນາະ ເຂົາກໍຖາມວ່າໄປໃສມາໃສ ແລ້ວເປັນຈັ່ງໃດເລື່ອງເຂົ້າໜຽວໝາກມ່ວງ ຈັ່ງໃດມາຈັ່ງໃດ. ອັນນີ້ເຮົາກໍຮູ້ສຶກວ່າ ໂອ້ ມັນກໍເຮັດໃຫ້ເຮົາຕອບຍາກ ເພາະເຮົາເຮັດງານຢູ່ປະເທດໄທ ໄດ້ຮັບຄວາມອົບອຸ່ນຈາກຄົນໄທ, ຄົນໄທເພິ່ນໃຫ້ງານເຮົາວຽກເຮັດງານທຳ, ເຮົາກໍບໍ່ຢາກເນລະຄຸນປະເທດໄທ, ເຮົາບໍ່ຢາກເປັນຄືບາງປະເທດທີ່ເນລະຄຸນປະເທດໄທເນາະ. ອີ່ຫຍັງກໍແລ້ວແຕ່ ຄຳບອກຄຳສອນຈາກຄົນໄທທີ່ເຮົາບອກເຮົາ ແນວຢູ່ແນວກິນ ຂະໜົບທຳນຽມ ເຮົາບໍ່ເຄີຍໃຫ້ເຄຣດິດປະເທດໄທວ່າ ປະເທດໄທເປັນຄົນສອນເຮົາອີ່ຫຼີເດ້, ຄົນໄທເປັນຄົນບອກເຮົາ ເປັນຄົນສອນເຮົາ. ອັນນີ້ຄືເລື່ອງຈິງເນາະ ທີ່ເຮົາຢາກຈະບອກ ຢາກຈະສື່ໃຫ້ເອື້ອຍ ໃຫ້ໄດ້ເຂົ້າໃຈເທົ່ານັ້ນເອງ. ຄົນໄທຄິດເຫັນຍັງໄງ ຊວນຄອມເມັນກັນແລ້ວກັນເນາະ.